ນະ ລັກໄປນີ້ຮອດເຮືອນຫຼັງນັ້ນບໍ່? ແມ່ນ ຮອດເຮືອນຫຼັງນັ້ນ ກວ້າງ ພຸ້ນເນາະ ອ້ອມພຸ້ນເນາະ. ແມ່ນ. ໄປຊະ ປະຕູ ຍ່າງໄປເບິ່ງນຳກັນ. ໃສ່ສຸດຮອດນີ້ບໍ່? ນີ້ເດ້ ລັກເດ້. ອໍ ຢູ່ລຸ່ມພີ້ເນາະ ກໍກ້ວຍນີ້ຄັກອີ່ຫຼີນີ້. ລ້ຽງໄກ່. ອັນນີ້ ນີ້ລັກແດນຊຸດນີ້ເນາະ. ຊຸດນີ້ ນີ້ ຊຸດນີ້ດຶງໄປພຸ້ນເນາະ. ມີຕາໜ່າງ ແລ້ວກໍດຶງໂຄ້ງລົງໄປພຸ້ນ. ແມ່ນ. ກວ້າງຍາວນີ້ເທົ່າໃດກໍອ້າຍ? ອັນວ່າ ຖ້າເຈົ້າຄານີ້ເທົ່າໃດນີ້ອ້າຍ? ຖ້າເຈົ້າຄານີ້. ຂ້ອຍເວົ້າແລ້ວຢູ່ນຳລາວນີ້ກໍໄດ້ນ້ອງ. ພີ່ ເອົາມາຢືນພີ້ກໍໄດ້. ເອົາ ພີ່ນ້ອງເນາະ ມາຕໍ່ກັນອີກ ຄລິບນີ້ກະເບິ່ງນຳກັນເນາະ ແລ້ວກະພູດຄຸຍນຳກັນອີກ ກໍຄືເຮົານີ້ແຫຼະພີ່ນ້ອງ ທາງພີ່ນ້ອງປ້າລຸງວ່າຢາກໃຫ້ເປີດສົມທົບຊື້ທີ່ດິນ ກະເອົາຂຶ້ນນຳພີ່ນຳນ້ອງ ແລ້ວກະທາງພີ່ນ້ອງ FC ປ້າລຸງນຳກັນ ທາງບໍ່ຊຽງກະຈະແນະນຳສະເໜີໃຫ້ເບິ່ງ ແລ້ວກະໃຫ້ຊົມນຳກັນວ່າຈຸດນີ້ນີ້ເປັນຕາຢູ່ບໍ່ ຖ້າວ່າມີງົບ ຫຼືວ່າບໍ່ເປັນຕາຢູ່ກະເບິ່ງນຳກັນເນາະ. ຊື້ຫຼືບໍ່ຊື້ ເຮົາກະພູດຄຸຍເບິ່ງນຳກັນຫຼາຍໝ່ອງຫຼາຍບ່ອນຫັ້ນແຫຼະພີ່ນ້ອງ ເຮົາກະບໍ່ໄດ້ລີບບໍ່ໄດ້ຮ້ອນດອກ ຖ້າວ່າອັນນີ້ນະ ເນາະ. ເອົາ ສະບາຍພີ່ນ້ອງ ນຳກັນອີກລອບໜຶ່ງພີ່ນ້ອງເນາະ. ໃຄແນ່ ອັນນ່າ ຟ້າຝົນກະເລີ່ມຢຸດແລ້ວ ມັນກະຢາກແດດແດ່ຈັກໜ້ອຍ. ຜູ້ນີ້ບໍ່? ແມ່ນ. ສະບາຍດີອ້າຍ. ສະບາຍດີ. ໂດຍໆ ເອົາມາພີ້ກ່ອນກໍໄດ້. ໂດຍ ອັນໃຊ້ດິນເຈົ້າຢູ່ໝ່ອງໃດນະ? ນີ້ເດ້. ຕໍ່ລົງ. ແມ່ນ. ໂອ້ ຢູ່ຂ້າງຫຼັງນີ້ບໍ່? ແມ່ນແຫຼະ ອັນນັ້ນດິນລາວນະ. ແບບໄປ ລາວຢູ່ບ່ອນກວ້າງໆເດ້. ລາວມັນ ແຕ່ວ່າສະບາຍ ມັນກໍບໍ່ໄດ້ແອອັດຄັກແຄບຫຍັງບໍ່ ປານຄັນບໍ່ຢູ່ແຖວນັ້ນ ສົມມຸດ. ແມ່ນ ແມ່ນ. ພໍດີບໍ່ ຫຼືວ່າ ພໍດີ ພໍດີເດ້. ພໍດີ. ເປັນ ສອງຫຼັງເຮືອນກໍ ເປັນໄຟເປັນພື້ນເຮົາໄດ້ສະ ບໍ່ໄດ້ຮອດບໍ່ແຖວນີ້ນະ ໄຟພື້ນໄຟຟ້ານະ? ນີ້ເດ້ ຫຼັກເດ້. ຫຼັກຢູ່ພຸ້ນ. ບໍ່ໄດ້ຫ່າງໄກປານໃດເນາະ. ແມ່ນ. ຫຼັກໃຫຍ່ຢູ່ຫັ້ນບໍ່? ແມ່ນ ຫຼັກໃຫຍ່. ອໍ ຢູ່ໝ່ອງອັນທາງເຮືອນ ບ່ອນເຮົາເຂົ້າ. ເຮືອນລຸງເຈົ້າບໍ່? ແມ່ນ. ບ້ານຕໍ່ຫຼັກນ້ອຍມານີ້ເນາະ. ນັ້ນນະ ແມ່ນແຫຼະ. ກະຊິເວົ້າວ່າຄືຢູ່ຮິມທາງກະ ໂອ້ ຄົງຊິແພງເນາະ ຄັນຊິວ່າກະຢູ່ທາງຫຼວງທາງໃຫຍ່ນະ. ແມ່ນ ບໍ່ມີ. ມັນຢາກຍາກເນາະ. ຕັ້ງນາເລີຍໄປເບິ່ງກະແຕະຕະນາ ອ້າ ມັນບໍ່ມີ. ອໍ ອັນນີ້ ດິນລາວ. ໂດຍ ອັນນີ້ອ້າຍຢາກຂາຍອັນນີ້ເນາະ. ແມ່ນແຫຼະ. ເອົາ ດຽວ ຄັນວ່າຈັ່ງໃດກະເຮົາຊິໃຫ້ ບໍ່ສະໄລໄວ້ ນັ້ນໝໍ້ໆ ຂ້ອຍກໍບໍ່ມີຄືກັນ. ກໍບໍ່ຕິເນາະ. ມີແຕ່ມີ ໂດຍ ມີແຕ່ຂີ່ລົດຈັກນີ້ແຫຼະ ໄດ້ຂີ່ຫ້າງນະ. ໂດຍ ໂດຍ ໄປຊະ ດຽວອັນພາຍ່າງເລາະເບິ່ງແດ່ເດີອ້າຍເດີ. ໄປ ໄປນຳກັນ ແຫຼະ ນັ້ນແຫຼະ ຢ່າເດີນໄປ ໄປທາງນີ້ນີ້. ໄປທາງ ມີຂຸມລະເບີດຫຼາຍບໍ່? ເບິ່ນປລຸງບອມ. ໄປປະຕູ ມີ ມີຕິ ໄປນຳກັນພຸ້ນແຫຼະ ໄປ ຊານາເຊຍເນຍ ກະເດີງເບົາໃນເລີຍ. ນັ້ນໃນລະຖອຍ ຢຽບກັບລະເບີດໄດ້ ນາກີ ບໍ່ ມັນບໍ່ມີ ປລຸງບອມບາດລຳ ປລຸງບອມກໍໃຫ້ທຸບ ມາໂດກັດໄກ່. ໃຊ້ມາທາງນີ້ເນາະ. ໂອ້ ອັນນ່າ ຫຼັກໄຟນີ້ຢູ່ນີ້ພີ່ນ້ອງ ລະ ເດ້ ຫຼັກໄຟ ຫຼັກໃຫຍ່ໆນີ້ບໍ່? ແມ່ນ. ຄັນວ່ານັ້ນກໍຜັງຫຼັກເຫຼັກມາເນາະ. ແມ່ນ. ທາງອອກທາງເຂົ້າເນາະ. ແມ່ນ ນີ້ບໍ່? ທາງນີ້ກໍໄດ້ ທາງພຸ້ນກໍໄດ້. ຕົວນີ້ດິນເຮົາ. ເອົາ ດິນເຈົ້າກໍມີບໍ່ ໄອ້ປັນ? ນີ້. ເອົ້າ ເນາະ. ໂອ້ ດິນເຈົ້າບໍ່ນີ້ ຂ້າງໆນີ້ນະ? ແມ່ນ. ໂດຍໃຊ້ຈຸດໄດ້ອ້າຍ ອັນໂຕເທິງພີ້ໄດ້ສາຂອງໃຜອັນນີ້ນະ? ນີ້ເດ້ ຮະ? ນີ້ຫຼັກນີ້ເດ້ ໂຕເທິງນີ້ຂອງເຂົາ ຕົວນີ້ຂອງເຂົາເດ້ນີ້. ຈາກສວນກ້ວຍໄປນີ້ນະ ຂອງອີກເຈົ້າໜຶ່ງ. ແມ່ນ. ຂອງເຈົ້າໜຶ່ງ. ນີ້ ແຕ່ນີ້ ຄືຊິຢູ່ລຸ່ມໝູ່ແທ້ບາດນີ້. ນີ້ ບໍ່ ນີ້ກໍເຮືອນ ບັດເຮົາເປີດນີ້ມັນກວ້າງ ເຮືອນລາວເດ້ຢູ່. ບັດເຮົາ ອໍ ລົງໄປປ່າກ້ວຍນີ້ບໍ່? ແມ່ນ. ອັນນີ້ດິນເຈົ້າເນາະອ້າຍເນາະ. ແມ່ນ. ແມ່ນແຫຼະ. ອັນນ່າ ລັກໄປນີ້ຮອດເຮືອນຫຼັງນັ້ນບໍ່? ແມ່ນ. ແມ່ນແຫຼະ ໄປ ຮອດເຮືອນຫຼັງນັ້ນ ກວ້າງ ພຸ້ນເນາະ ອ້ອມພຸ້ນເນາະ. ແມ່ນ. ໄປຊະ ປະຕູ ຍ່າງໄປເບິ່ງນຳກັນ. ໄດ້ສອງຫຼັງເຮືອນນີ້ເດ້. ຂ້ອຍປູກ ນີ້ ກວ້າງ ມັກຫຍັງນີ້ ມັນມີ ຂ້ອຍປູກແລ້ວຂຶ້ນແລ້ວນີ້. ອໍ ນີ້ດິນນີ້ຂອງເຈົ້າເລີຍ ໂດຍຕົງເລີຍນີ້ເນາະ. ແມ່ນ ແມ່ນ ໂດຍຕົງເລີຍ. ບໍ່ໄດ້ແມ່ນດິນຂອງຄົນອື່ນເນາະ ດິນຂອງເຈົ້າໂດຍຕົງເລີຍ. ແມ່ນ. ແມ່ນແຫຼະ. ເຈົ້າເວົ້າເຖິງຢູ່ພີ້ກໍລ້ຽງເປັດລ້ຽງໄກ່ມັນກໍສະບາຍເນາະ. ແມ່ນໆ ມັນຢູ່ນອກເນາະ. ແມ່ນ. ເຮົາລ້ຽງຢູ່ໃນບ້ານນີ້ລຳບາກໝູ່ເດ້. ຄັນວ່າສົມມຸດນີ້ ອັນນີ້ຢູ່ນອກພີ້ກໍສະບາຍ. ອັນນີ້ ນີ້ ນີ້ ອ້ອມເລີຍ ອ້ອມຮອດເຮືອນລາວ ເມືອທາງນີ້ເລີຍ. ນີ້ເດ້ ໃສ່ສຸດຮອດນີ້ບໍ່? ນີ້ເດ້ ຫຼັກເດ້. ຢູ່ລຸ່ມພີ້ເນາະ ກໍກ້ວຍນີ້ຄັກອີ່ຫຼີນີ້. ລ້ຽງໄກ່. ໂທ້ ອັນນີ້ຄືເຂົາ. ໂອ້ ນີ້ຫຼັກມານີ້ເນາະ. ຫຼັກນີ້ ຫຼັກນີ້ ນີ້ຫຼັກ ນີ້ ຜູ້ເຈົ້າຂອງດິນນີ້ປັກ ນີ້ຫຼັກ. ໂດຍ ໂດຍ ດຶງໄປພຸ້ນເນາະ. ແມ່ນ. ຂໍຍ່າງເບິ່ງພີ່ນ້ອງ ຍ່າງ ຂໍຍ່າງເບິ່ງເລາະນຳກັນ. ອັນນ່າ ໂອ້ ໝາກກ້ວຍກໍສຸກເຕັມເຄືອຢູ່ນະ ໝາກບັກໃຫຍ່ໜຶ່ງ. ໂທ້ ໂຫດດີໆນີ້. ມັນມີຫຼັກແລ້ວ. ມີຫຼັກມີຫຍັງໝາຍໄວ້ຈະດີນະເນາະ. ແມ່ນ. ຈົບດີ ຢ້ານອັນນັ້ນເດ້. ຄັນລາວໄດ້ມີແຕ່ກິນ ໝາກມ່ວງກໍໃຫຍ່ແລ້ວ ເຂົາປູກ. ໄປກິນໂລດ ລາວດິນກໍດິນລາວ. ຂອງປູກຂອງຝັງນີ້ ເຮົາເອົາເບິດເດ້ເນາະ. ແມ່ນ. ເຮົາຊື້ເລີຍ. ເອົາໝົດ ໝາກມ່ວງກໍບໍ່ຫ່ວງ ກິນໂລດ. ເອົາໝົດ ໃຫ້ເຂົາເຈົ້າເລີຍ. ໂດຍ ໂດຍ. ມາກໍກິນນຳກັນນັ້ນແຫຼະ. ມີ ໂອ້ ເນາະ. ຮອດ ຮອດ ອ້ອມມາຫຼັກຮົ້ວມານີ້ເນາະ. ແມ່ນໆ. ເຮືອນລາວນະ ເຮືອນບໍ່ນີ້ ມັນບໍ່ໄດ້ໄກດອກ. ໂດຍ ໂດຍ ມາທາງນີ້ກໍໄດ້ເນາະ. ແມ່ນ. ເຂົ້າທາງນັ້ນກໍໄດ້. ແມ່ນ. ໂອ້ ຕິດຫຍັບລົງມາຈາກເຮືອນແລ້ວລົງມານີ້ປະມານ 5-6 ແມັດນີ້ແຫຼະພີ່ນ້ອງ. ອັນນີ້ເປັນປ່າກ້ວຍ. ປ່າກ້ວຍໃຫ້ ແລະເຕີແລະອັນໃດລັນໃດ. ນີ້ ນີ້ລາວຢູ່ ມັນເຈັດໆຢູ່ນີ້. ໂອ້ ຄັກຢູ່. ນີ້ ນີ້ ຄານີ້ ນີ້ ກວ້າງ ນີ້. ນີ້ ນີ້ ນີ້ຫຼັກ ນີ້ລາວຕັ້ງຢູ່ນີ້. ອັນນີ້ ນີ້ຫຼັກແດນຊຸດນີ້ເນາະ. ຊຸດນີ້ ນີ້ ນີ້ ຊຸດນີ້ໄດ້ດຶງໄປພຸ້ນເນາະ. ມີຕາໜ່າງ ແລ້ວກໍດຶງໂຄ້ງລົງໄປພຸ້ນ. ແມ່ນ. ກວ້າງຍາວນີ້ເທົ່າໃດກໍອ້າຍ? ຈັກແລ້ວ ຂ້ອຍ ມີເຮັກຕາຢູ່ບໍ່? ບໍ່ໄດ້ແທກແລ້ວ. ບໍ່ໄດ້ມີໃບມີຫຍັງບໍ່? ມີແຕ່ຫຼັກຕິດກັນ. ເຈົ້າໄປຍ່າງນັ້ນແລ້ວ ເຈົ້າກໍຮູ້ເດ້. ນ້ອງຮູ້ເດ້. ບໍ່ເວົ້າເຖິງນະ ຄືອັນໂຕນີ້ຍັງບໍ່ໄດ້ມີໃບອັນນັ້ນບໍ່? ໃບຫຍັງ? ໃບຊື້ຂາຍ ຫຼືວ່າໃບຂອບໃບດິນຍັງບໍ່ໄດ້ມີບໍ່? ຍັງບໍ່ມີ. ມີແຕ່ວ່າ ມີແຕ່ວ່າຄັນເຮັດແລ້ວ ໃຫ້ພໍ່ບ້ານເຮັດໃຫ້ໜັງສືໃຫ້ມັນລຽບຮ້ອຍ ເຮັດຮົ້ວເລີຍ. ແຕ່ວ່າຂອງເຈົ້ານີ້ຍັງບໍ່ໄດ້ມີເນາະ? ແມ່ນ. ບໍ່ມີ. ດິນລາວຖາງເອງ. ຄ້າຍໆວ່າ ດຽວເດີ ໂອເຄ ດຽວນັ່ງພູດຄຸຍນຳກັນກ່ອນຊະເນາະ. ໂອ້ ດິນນີ້ງາມເດ້ເນາະ. ແມ່ນ. ຄັກຢູ່. ງາມ. ເພາະວ່າມາຈາກເຮືອນລາວນີ້ກໍປະມານ 4-5 ແມັດ. ແມ່ນ ເຮົາເຫັນວ່າ ແຕ່ວ່າທາງອອກທາງເຂົ້ານີ້ສະບາຍບໍ່ອ້າຍ? ສະບາຍ. ສະບາຍເລີຍເດ້. ບໍ່ ແບບບໍ່ໄດ້ມີທາງຕັນທາງຫຍັງບໍ່? ອອກ ບໍ່ຢາກອອກໄປພຸ້ນ. ອອກໄປທາງນັ້ນກໍໄດ້ເນາະ. ທາງນັ້ນເດ້ ທາງມັນຈົງແລ້ວ. ອໍ ໃຄຢູ່ຊະ. ຂ້ອຍກໍບໍ່ໄດ້ອັດ ລາວກໍບໍ່ໄດ້ອັດ ເຂົາເວົ້າແລ້ວເດ້. ຢ້ານວ່າທາງ ມາເດ້. ຢ້ານວ່າທາງອອກທາງເຂົ້າເດີໄປປິດກັນ ໂອ້ ບໍ່ໄດ້ເດ້ເນາະ. ບໍ່ ມັນບໍ່ໄດ້. ຢູ່ນີ້ແຫຼະເຂົາຢາກປິດ. ຢູ່ນີ້ເຂົາປິດ. ກໍບໍ່ຕິເນາະທາງນີ້ນະ. ມັນມີແຕ່ ທາງນັ້ນປິດ ເຂົາບໍ່ປິດທາງ ລາວໃຫ້ ແຕ່ວ່າມັນແຄບ ຢູ່ມີແຕ່ປັກເຮືອນນັ້ນແລ້ວ. ໂດຍ ເຮົາກໍຖາມຄວາມສະໝັກໃຈ ເພາະວ່າ ມາພີ້ກ່ອນ ປະຕູເຈົ້າມາຢືນຢູ່ພີ້. ອັນນັ້ນ ເພາະວ່າໜຶ່ງມາກໍຖາມຄວາມສະໝັກໃຈ ຄືວ່າ ແຕ່ຢູ່ໝ່ອງເກົ່າກໍລາວວ່າລາວ ຄືລາວບໍ່ຢາກຢູ່ຫັ້ນນະ ມັນແຄບ ຫຼືວ່າຈັ່ງໃດນີ້ແຫຼະ. ແຄບ ແຕ່ວ່າ ກໍເລີຍລອງຫາເບິ່ງ ອັນນີ້ກໍຄືທີ່ຂອງອ້າຍຢູ່ນີ້ເດີເນາະ ຕົງໆເລີຍ. ແມ່ນແຫຼະ. ກວ້າງຍາວນີ້ກໍຕາມບໍ່ຊຽງເບິ່ງ ຕາມເລາະເບິ່ງນີ້ ຍາວນີ້ປະມານເກືອບ ໄດ້ຢູ່ປະມານເກືອບ 25 ດຶງມານີ້ກໍຊິປະມານ ຄ່າວໆໄດ້ຢູ່ 20 ຄູນ 25. ແຕ່ວ່າມັນຍາວຢູ່. ແຕ່ວ່າລຸ່ມພຸ້ນມັນຍາວເນາະ. ແມ່ນ ແມ່ນ. ຍາວກໍຄື ຢາກມີເດີ່ນແດ່ ຄັນວ່າເຮັດ. ສົມມຸດນີ້ທີ່ພື້ນນີ້ນະ ຖ້າເຮົາມອງເຫັນອະນາຄົດເນາະ ຖ້າວ່າຄອບຄົວລາວຂະຫຍັນນີ້ກະ ທີ່ພື້ນນີ້ສາມາດລ້ຽງຄອບຄົວນີ້ໄດ້ດາຍ. ແມ່ນ. ເພາະວ່າເຫຼືອຈາກປູກເຮືອນແລ້ວກະສາມາດປູກກ້ວຍປູກຫຍັງຕໍ່ໄປກໍໄດ້ເນາະອ້າຍເນາະ. ແມ່ນໆ. ແລ້ວກະ ລາວແລ້ວ ຄັນລາວຊື້ ມອບລາວເລີຍ ບໍ່ແມ່ນຍັງຊິເຈົ້າ. ແບບວ່າຖ້າລາວຂະຫຍັນຫັ້ນນະ ຄືສົມມຸດທີ່ນີ້ເຮົາ ມັນກວ້າງເນາະ. ໂດຍ ໂດຍ. ກັບໜຶ່ງມາກະລ້ຽງເປັດລ້ຽງໄກ່ນີ້ ມັນຢູ່ນອກໝູ່ແດ່. ແມ່ນ. ຖ້າວ່າຢູ່ໃນບ້ານນີ້ ລ້ຽງເປັດລ້ຽງໝູລ້ຽງໄກ່ ມັນກະກິ່ນໝິ່ນຫຍັງເນາະ ມັນກະຕາມຍຸກຕາມສະໄໝ ບາງເທື່ອບາງທີເຮົາກໍຢາກຮັກສາຄວາມສະອາດແຫຼະ. ແມ່ນ. ຢູ່ນອກພີ້ກໍແຄ່ແນ່ນີ້ ຢູ່ລົງໄປນີ້ກໍເປັນຫ້ວຍຮ່ອງ ກະ ໂອ້ຍ ງາມພີ່ນ້ອງເນາະ ຄັກ ງາມຢູ່ ງາມ ທີ່ນີ້ກະເປັນທີ່ທາງອອກທາງເຂົ້າສະບາຍ ບໍ່ແມ່ນທີ່ຕາບອດເນາະ ເພິ່ນຮ້ອງເນາະ. ແມ່ນ. ແມ່ນ. ແຕ່ວ່າຄຸຍກັນກ່ອນຊື່ໆໄດ໋ພີ່ນ້ອງ ຄືຍັງບໍ່ໄດ້ມີເງິນໄດ໋ ອັນນີ້ທາງ ເອົ້າ ບໍ່ເປັນຫຍັງດອກ ອັນວ່າ ຖ້າເຈົ້າຂາຍນີ້ເທົ່າໃດນີ້ອ້າຍ ຖ້າເຈົ້າຂາຍນີ້? ຂ້ອຍເວົ້າແລ້ວຢູ່ນຳລາວນີ້ກໍໄດ້ນ້ອງ ພີ່ ເອົາມາຢືນພີ້ກໍໄດ້. ຢາກໄດ້ກໍ 35 ລ້ານພຸ້ນແລ້ວ. 35 ລ້ານ. ແມ່ນແຫຼະ. ປາດໂທ້ ເຫື່ອໄຫຼສັດເລີຍຂ້ອຍບາດນີ້. ນັ້ນເດ້ ຄືປູກໝາກສົ້ມໝາກຫຍັງນັ້ນ ກົກໝາກມີ ກົກ ມັນຫຼາຍເດ້. ເຈົ້າເຂົ້າຢູ່ໃນນະ ມັນຫຼາຍເດ້ ກົກນະ. ຄັນຊິເວົ້າກໍເຄື່ອງຂອງປູກຂອງຝັງລາວເນາະ. ແມ່ນ ປູກຫຼາຍ ໃຫ້ລາວເລີຍ ແນວນັ້ນນະ. ຫຼາຍລະ ປູກໝາກມີ ປູກທຸກຢ່າງ ໝາກຫຸ່ງກໍມີ ໝາກກະຖິນກໍມີ. ມີໝົດ ມີໝົດ ຄົບ. ເສຍດາຍຕົວນັ້ນແຫຼະ. ໃຫ້ລາວເຈົ້າເລີຍ ໃຫ້ລາວ ລາວກິນໃຫ້ມັນສະບາຍ. ຄັນເຮົາຊື້ເຮົາກໍຂອງລາວເລີຍແລ້ວ. ແມ່ນແລ້ວ ແບບບໍ່ໄດ້ເຫຼືອ ອັນໜຶ່ງກໍບໍ່ໄດ້ເຫຼືອເລີຍ. ຂະໜາດລາວ ຄັກບໍ່ພໍ່ຕູ້? ງາມບໍ່ຢູ່ນີ້ ຄັກບໍ່? ຮະ? ລາວຢູ່ນີ້ ຂອງເຮົາກໍລາວເປັນເຈົ້າຂອງໝົດ. ຕິດກັນກັບດິນຂອງເຈົ້າແລ້ວເນາະ. ແມ່ນ ລາວເບິ່ງໝາກມ່ວງເຮົາ. ອັນນີ້ຊິວ່າກະ ຖ້າວ່າລາວມາຢູ່ນີ້ນີ້ ພໍ່ຕູ້ນີ້ດູແລສວນໃຫ້ທັງໄອ້ປັ້ນອີກນີ້. ແມ່ນ ຄັນລ້ຽງໄກ່ຢູ່ພຸ້ນແຮງ ຄັກເລີຍ. ຕິດກັນເລີຍເນາະ. ລາວກໍດຸ ເມຍລາວດຸ. ໂອ້ ໃຫ້ດຸ ເຮົາພອດໃຫ້ລາວ 2 ເຮັກຕາເຄິ່ງ ລາວກໍເຮັດໝົດ. ປູກມັນປູກຫຍັງເນາະ ຫຼືວ່າເຮັດຫຍັງ ແມ່ນ ປູກກ້ວຍຫຍັງ ດູແລເອົາ. ແມ່ນ. ກ້ວຍນີ້ກໍໃຫ້ລາວເລີຍ ລາວຕັດແລ້ວ. ຕົກແຕ່ງເອົາເນາະ. ແມ່ນ. ຕົກແຕ່ງໃຫ້ລາວຮັກສາແລ້ວ. ໂດຍ ປະມານຈັກ ເວົ້າກັນຊື່ໆນີ້ອ້າຍເດີ ຈັກ 30 ນີ້ໄດ້ຢູ່ບໍ່? ສົມມຸດຫັ້ນນະ ຈັກ ເອົາ ໄດ້ ເວົ້າມີແນວດຽວນັ້ນແຫຼະ. ຫຼືວ່າຫຼຸດລົງອີກໄດ້ຢູ່ບໍ່? ບໍ່ ຊ່ຳນັ້ນແຫຼ້ວ ເອົາ 30 ນັ້ນແຫຼະ. ຫຼຸດອີກ ລາວຊ່ອຍພໍ່ຄຳດີຄືກັນ ໃຫ້ລາວຫຼຸດອີກ. ເພາະວ່າເຮົາ ໃຫ້ໝໍ ພາກັນຊ່ອຍ ຕ່າງຄົນຕ່າງຊ່ອຍກັນຫັ້ນນະ. ຊ່ອຍແລ້ວນີ້ ຂ້ອຍກໍບໍ່ມີຄືກັນ. ຫຼຸດໄດ້ເຕັມທີ່ນີ້ 30 ລ້ານເນາະ. ແມ່ນແຫຼະ. 30 ລ້ານກີບພີ່ນ້ອງ ປະມານຖ້າເງິນ 30 ລ້ານກີບ ເງິນບາດເຮົານີ້ກໍຊິຢູ່ໃນລາວໆເກືອບປະມານ 40,000 ປາຍ ເກືອບ 50,000 ເອົາ ຕີໄປເລີຍພີ່ນ້ອງ ເກືອບ 50,000 ນີ້ແຫຼະ. ດີໃຈແລ້ວ. ຢ່າຟ້າວດີໃຈເດ້ ນີ້ຍັງບໍ່ໄດ້ຄອນເຟີມໄດ໋. ບໍ່ເປັນຫຍັງດອກ. ເພາະວ່າກະ ອັນນີ້ຕາມ ເຮົາກະຕາມຈຸດປະສົງທີ່ຜູ້ເບິ່ງຜູ້ຊົມຄືກັນໄດ໋. ໂດຍ. ເພິ່ນເຫັນດີຄວາມຊອບນຳຄອບຄົວເຈົ້ານີ້ກະ ເຮົາກະບໍ່ຍາກດອກ ຄືເຮົານະ ເຮົາເປັນຄົນນຳທາງຢູ່ແລ້ວຫັ້ນນະ. ໂດຍ. ແມ່ນ. ຖ້າຜູ້ໃຫຍ່ເພິ່ນວ່າເຮົາ ໂອ້ຍ ເຫັນໃນຄອບຄົວລາວນີ້ຂະຫຍັນ ຫຼືວ່າພໍຢາກໃຫ້ມີທີ່ດິນທີ່ທາງ ພໍໄດ້ປຸກເຮືອນຫຼັງໜຶ່ງ ຫຼັງບໍ່ໃຫຍ່ ແລ້ວກະພໍໄດ້ສ້າງຄອບຄົວຢູ່ນີ້ ລູກເຕົ້າໃຫຍ່ມາແລ້ວບໍ່ຕ້ອງຍ້າຍພຸ້ນຍ້າຍພີ້. ໂດຍ. ແຕ່ວ່າເວົ້າເຖິງທີ່ດິນຢູ່ນີ້ນະ ມັນກວ້າງ ແລ້ວກະມັນດີຢ່າງໜຶ່ງຄືວ່າ ອະນາຄົດນີ້ລູກເຕົ້າລາວນີ້ໃຫຍ່ມານີ້ ຖ້າບໍ່ມີໝ່ອງດິນປຸກກໍສາມາດປຸກຢູ່ນີ້ກໍໄດ້ ນີ້ຕັ້ງເປັນຫ້າຫົກເຈັດຫຼັງພີ່ນ້ອງ ຢູ່ນີ້. ໂດຍ ໃຫຍ່ຢູ່ເດ້. ແມ່ນ. ໂດຍ ແມ່ນ. ມັນ ຄັນຖ້າເຮົາເວົ້າຄ່າວໆນີ້ ມັນຍາວຮອດ 30 ແລ້ວກໍກວ້າງ 20 ພຸ້ນພີ່ນ້ອງ 20 ປາຍພຸ້ນ ອັນນີ້ນີ້. ແມ່ນ. ເນື້ອທີ່ໂຕນີ້ນີ້ ຂອງປູກຂອງຝັງກໍອ້າຍລາວມອບໃຫ້ ແລ້ວກໍມີໝາກມີ້ໝາກມ່ວງບໍ່ອ້າຍ? ແມ່ນ. ແມ່ນແຫຼະ. ດູແລເອົາ ເຮົາບໍ່ຕ້ອງຕັດຕອນນັ້ນເນາະ. ມັນໃຫຍ່ຂຶ້ນມາກິນ ລາວຈະຕັດ ໂອ້ຍ ສະບາຍ. ແມ່ນ. ເລື່ອງລາວແຫຼະ. ໂທ້ ສ່ຳໂຊກລົ້ນທັບໂລດແລ້ວເຈົ້າ ຄັນໄດ້ຜືນນີ້ນີ້. ໂດຍ. ໂອ້ ແຫຼະເນາະ ເນາະ. ແມ່ນ. ໂດຍ. ອັນວ່າເຮືອນເຈົ້າຢູ່ໃສຊະ? ເຮືອນຂ້ອຍພຸ້ນເດ້ ທາງເຈົ້າເຂົ້າຫັ້ນເດ້. ເຈົ້າເຂົ້າ ອັນ ເຈົ້າມາ ເຮົາຂຶ້ນມາບໍ່ຫັ້ນບໍ່? ເຮືອນໃຫຍ່ ຫຼັງໃຫຍ່ໆຢູ່ຂວາມືຫັ້ນບໍ່? ແມ່ນໆ. ອໍ. ບ່ອນມີລົດໄຖແລ້ວ. ອໍ ໂອເຄ ໂອເຄ ຫຼັງເຮືອນໄມ້ສອງຊັ້ນນະເນາະ. ແມ່ນແຫຼະ. ແລ້ວບັດນີ້ນັ້ນຄືຢາກຂາຍໂຕນີ້ທີ່ດິນອອກເນາະ. ແມ່ນແຫຼະ. ຂ້ອຍກໍບໍ່ມີຄືກັນດິນ ແຕ່ວ່າໃຫ້ ເອົ້າ ໃຫ້ ມີໝ່ອງອັນເຈົ້າເຮັດ ເຈົ້າກໍມີໝ່ອງອັນເຮັດຢູ່ເຮັດກິນອີກຢູ່ບໍ່ຊະ? ມີ. ສວນກ້ວຍມີ. ປູກກ້ວຍຍັງມີຢູ່ບໍ່? ມີ. ອໍ ພໍນະຊະເນາະ. ກໍເລີຍຢາກແບ່ງໂຕນີ້ອອກເນາະ. ແມ່ນ. ມີດອກສວນກ້ວຍກັບອັນນັ້ນ. ສວນກ້ວຍກໍມີ ສວນມັນຕົ້ນກໍມີ. ມັນຕົ້ນກໍມີ. ລາວນີ້ກໍບໍ່ມີຫຍັງ. ລາວນີ້ບໍ່ມີເລີຍ. ຄັນມີໂຕນີ້ ມີແຕ່ໂຕນີ້ແຫຼະ. ມີແຕ່ບ່ອນເຮືອນຢູ່ນີ້ແຫຼະ ຢູ່ເຮືອນຢູ່ນັ້ນກໍດິນລາວນີ້ແຫຼະ. ດິນເຂົາ ບໍ່ມີ ວ່າບໍ່ມີຊະ. ນີ້ແຫຼະມາຂໍຢູ່. ຄັນມີໂຕນີ້ກໍມີ ບໍ່ໄດ້ສົມບູນເດ້. ດິນນັ້ນດິນອັນຂອງຄົນອື່ນເນາະ ໝ່ອງລາວຢູ່ບໍ່? ແມ່ນ. ບໍ່ແມ່ນຂອງລາວລະຫວາ? ບໍ່ແມ່ນ. ບໍ່ ພໍ່ຕູ້ ດິນເຈົ້າບໍ່ຢູ່ຫັ້ນ? ເວົ້າແທ້ໄດ໋ ຕົວະເຮົາໄດ໋. ໄປ ໄປເລີະ ເລີະ ແຕ່ແນວ ເອີຍ ມີຟຣາງນີ້. ລາວຢູ່ບ້ານນັ້ນເດ້ ບ້ານອັນນີ້ເດ້ ບ້ານພະລ່ອງນັ້ນ. ເຈົ້າມາແຕ່ບ້ານພະລ່ອງບໍ່? ແມ່ນແຫຼະ. ໄປສູ່ພະລ່ອງນອກບໍ່ ພະລ່ອງໃນ? ໄປສູ່ເມຍ ເອົ້າ ເມຍຢູ່ນີ້ເດ້. ນອກມາໃນ ນອກ ພະລ່ອງນອກ. ພະລ່ອງນອກຕິດບ້ານດົງນີ້ບໍ່? ເອີ ແມ່ນ ນີ້ປ້ຳນ້ຳມັນກາຍ. ເອີ ແມ່ນ ແຖວນີ້ເຮົາໄປເລື້ອຍອີກດອກ ແຖວນີ້ນະ ພະລ່ອງນອກ ພະລ່ອງໃນນະ. ພໍ່ແມ່ລາວກໍ ເຮົາເລືອກໃຫ້ລາວແລ້ວວ່າ ເຈົ້າຊິໄປຢູ່ນຳລູກເຈົ້າຢູ່ພຸ້ນ ຫຼືໄປຢູ່ນຳເອື້ອຍນ້ອງເຈົ້າ ເຈົ້າຫາບ່ອນດິນຢາກຢູ່ ລາວວ່າບໍ່. ກໍທຸກກວ່ານີ້ອີກຈັກໜ້ອຍ ລາວວ່າ ອົດເອົາຢູ່ນີ້. ບໍ່ ເວົ້າເຖິງຄັນວ່າຢູ່ນີ້ປັບກະດີຄືກັນ ເພາະວ່າມັນເປັນທີ່ໝ່ອງເຮົາຄຸ້ນເຄີຍ ສະຖານທີ່ຫາຢູ່ຫາກິນຢູ່ບ້ານນີ້ເນາະ. ແມ່ນໆ ແລ້ວກະຮູ້ຈັກຮູ້ແພງກັບບ້ານໃກ້ເຮືອນຄຽງ ພີ່ນ້ອງເນາະ. ຄັນຊິເວົ້າກະແຄ່ວ່າເຮົາຍ້າຍມາຢູ່ນີ້ ແລ້ວກະມັນເປັນພື້ນຖານຂອງເຮົາເລີຍ ແລ້ວກະເຮົາສາມາດປັກພື້ນຖານໄດ້ຕະຫຼອດອາຍຸຍາວນານຈົນຮອດຊົ່ວລູກຊົ່ວຫຼານ ແລ້ວກະ ແມ່ນ ມັນສະບາຍເນາະ. ແມ່ນ ເຮົາບໍ່ຕ້ອງຫອບພຸ້ນຫອບພີ້ຫັ້ນນະ. ໂດຍ. ໂອ້ຍເນາະ ເຮັດແນວໃດຊະພີ່ນ້ອງເນາະ. ບໍ່ຮູ້ຫຍັງເລີຍເນາະ. ແມ່ນ ມີແຕ່ເຮົາເລົ່າອີກຈັກໜ້ອຍ ເອົາເລົ່າໃຫ້ລາວ. ເວົ້າພາສາລາວເທິງນັ້ນລາວຮູ້. ເອົາຊະເນາະ ມີແຕ່ວ່າເຮົາມາພູດມາຄຸຍນຳກັນ ພີ່ນ້ອງ ພີ່ນ້ອງເຫັນດີນຳບໍ່ກະວ່ານຳກັນເນາະ. ຫຼຸດໄດ້ເຕັມທີ່ 30 ລ້ານເນາະອ້າຍເນາະ. ແມ່ນແຫຼະ. ເຕັມທີ່ແລ້ວຫຼຸດນັ້ນແຫຼະ. ໂດຍ ຂໍຢູ່ນຳນ້ອງນັ້ນແຫຼະ. ກະເບິ່ງໃນຕາ ເບິ່ງໃນຄຳເວົ້າໃນຈານີ້ກະງາມພີ່ນ້ອງ. ດິນມັນກະບໍ່ໄດ້ໂກດບໍ່ໄດ້ບຸມເນາະ. ໝາກຫຸ່ງກະມີນະ ມັນຫຼາຍເດ້. ບໍ່ ມັນເປັນແບບນີ້ຄືກັນ. ດິນພຽງເບິດເລີຍ. ແມ່ນໆ ແຄ່ວ່າເຮົາ ຖ້າເຮົາຊິນັ້ນກະແມ່ນເອົາລົດແທັກເຕີປັບເລັກໆນ້ອຍໆເນາະ. ໃຫ້ລາວຖາງກະລາວຖາງໃຫ້ເຈົ້າເບິ່ງ. ໃຫ້ມັນ ລົດໄຖປັບເລັກໆນ້ອຍໆກະ ອັນຢູ່ບ້ານນີ້ກະເຈາະນ້ຳໄດ້ຄືກັນບໍ່ ອ້າຍປັນ? ແມ່ນ. ເຈາະນ້ຳບາດານໄດ້ຢູ່ບໍ່? ໂດຍ ໄດ້. ນີ້ເດ້ເຂົາເຈາະ. ເຈາະ ໄດ້ຢູ່ເນາະ. ແມ່ນ. ໂອເຄ. ນີ້ເຂົາເຈາະ ບ່ອນນັ້ນກໍເຂົາເຈາະ. ຕອນເຮົາຢູ່ນີ້ເຮືອນ. ອໍ ນີ້ບໍ່ ນ້ຳລວມຢູ່ນີ້ເນາະ. ແມ່ນ. ນ້ຳລວມເຂົາເຈາະໄດ້ນີ້. ອໍ ໂດຍໆ ໄດ້ຢູ່ຊະເນາະ. ແມ່ນ. ອັນນ່າ ທາງອອກທາງເຂົ້ານີ້ສະບາຍເນາະ. ໂດຍ. ບໍ່ ອອກໄປທາງນັ້ນພຸ້ນດີກວ່າ. ໂດຍ ຈະສະດວກກວ່າ. ແມ່ນ. ແລ້ວກໍເປັນຫຼັກຟືນຫຼັກໄຟນີ້ກໍງ່າຍພີ່ນ້ອງ ຝັງຫຼັກມາອີກປະມານຈັກອັນນີ້ ຕໍ່ເອົາໄດ້ຢູ່. ເນາະ ໂອ້ຍເນາະ ຄັກແລ້ວປະຕູເນາະ ຢ່າໃຫ້ເຈົ້າໄດ້ເດ້ ຈັ່ງຊິຄັກເນາະ. ໂດຍ. ຢູ່ນີ້ສະບາຍເລີຍລະນີ້ ລູກເຕົ້ານີ້ ຢູ່ກິນສະດວກສະບາຍ ໃກ້ກັນກັບສວນທາງໄອ້ປັ້ນຢູ່ຫັ້ນ ກໍດູແລສວນໃຫ້ລາວອີກ. ດູແລເລີຍ. ໂອ້ຍ ຄັກປານຫຍັງແຫຼະ. ລ້ຽງເອົາໄວ້ໃກ້ສວນເຮົາກໍໄດ້. ມີບ່ອນຢູ່ແລ້ວ. ໂອ້ ເນາະ ເອົາຊະພີ່ນ້ອງ ຖືວ່າເຮົາເຂົ້າມາມື້ນີ້ກະໄດ້ຮັບໄດ້ຮູ້ນຳກັນນີ້ລະ ລົງໄປ ເອົາ ກົກໝາກທຸລຽນບໍ່ນີ້ນະ? ໂອ້ ໝາກລະມຸດເນາະ. ລະມຸດ. ນຶກວ່າໝາກທຸລຽນນະ ໂທ້ ກຸ້ມໄດ້ປະຕູເຈົ້ານີ້ ໝາກທຸລຽນນີ້ ຂາຍໝາກໜຶ່ງນີ້ ໝາກລະພັນແຫຼະ. ເຄື່ອງລາວນີ້ ເຄື່ອງລາວນີ້. ມີຫຼັກແລ່ນຢູ່ເນາະ. ແມ່ນ. ມັນມີຫຼັກ ມີເຄື່ອງ. ເອົາງ່າຍໆຊະ ຄືແບບວ່າເລື່ອງຫຼັກນີ້ພັງໄປເບິດແລ້ວເນາະ. ແມ່ນ ເຂົາໄປຂີ່ນີ້ໝູ່ມັນເຮັດອັນນັ້ນເດ້. ອັນນີ້ຂອງພໍ່ຄຳດີ ຄັນເຮົາໄດ້ຊື້. ໂດຍ. ໂດຍ ໄດ້ຊື້ນີ້ ຂອງໝໍນີ້ ຍາດກັນບໍ່? ຄັນວ່າເຮົາອັນນັ້ນ ເຮົາກໍຕ້ອງ ແດດນີ້ ຖາງໃໝ່ເບິດແລ້ວເນາະ. ທາງໃດກໍຍາດໝົດແຫຼະ ແດດ. ຫຼັກແລ່ນຫຼັກຫຍັງເນາະ ເຮັດໃໝ່ເບິດ. ມັນເຮັດຮົ້ວເລີຍ ເລີຍ ມັນໃສ່ຕະໜ່າງເລີຍ ລຽບ ລຽບ. ໂອ້ ຄັກແລ້ວປະຕູນີ້ ປູກກະຕິດເລີຍ ປູກຕິດກັນ. ດິນນີ້ກະດິນພຽງເນາະ. ແມ່ນ. ດິນບໍ່ໄດ້ເປັນໂກນເປັນ ແມ່ນ ເປັນບໍ່. ໝາກມັນຫຼາຍເດ້ ໝາກ ໝາກກະທິນ ໝາກຫຍັງ ໝາກສະດາກໍມີບ່ອນນັ້ນ. ບັດອັນຂຶ້ນມາເທິງພີ້ ອັນໝ່ອງແປນໆນີ້ເປັນອີກເຈົ້າໜຶ່ງອັນນີ້ເນາະ. ແມ່ນ ເຈົ້າໜຶ່ງ. ມາມື້ນັ້ນຍັງຮົກຢູ່ເນາະ. ແມ່ນ. ເຂົາເຈົ້າຕົກແຕ່ງ. ແມ່ນ. ນີ້ດິນອີກເຈົ້າໜຶ່ງ. ແຕ່ວ່າເວົ້າເຖິງກໍຄືດິນອັນປະມານນີ້ ຂຶ້ນມານີ້ກໍປະມານ 10 ປາຍແມັດ ກໍພໍໄປປຸກເຮືອນຢູ່ກໍໄດ້ຄືກັນພີ່ນ້ອງ. ໂດຍ. ແຕ່ວ່າດິນໂຕທີ່ເຮົາເລາະທີ່ວ່າ ອັນນີ້ລາວບັດບໍ່ຂາຍໂຕນີ້ເນາະ. ແມ່ນ ບໍ່ຂາຍ. ລາວກໍມັນມີລູກຫຼາຍ ລູກຊາຍ ລູກຫຍັງ ເຂົາປົກຢູ່ນີ້ແຫຼະ. ບັດດິນໂຕທີ່ວ່າເຮົາເບິ່ງໂຕນີ້ ບັດມັນບັດຫຍັບລົງໄປພຸ້ນ ບັດກວ້າງ ສາມາດລ້ຽງຊີບ ລ້ຽງປູກຫຍັງໄດ້ຫຼາຍສິ່ງຫຼາຍຢ່າງ. ແມ່ນໆ. ເພາະວ່າໂຕນີ້ມັນກໍແຄບໂພດຄືວ່າຫັ້ນແຫຼະ. ຄັກໆໆ ພີ່ນ້ອງເອີຍ ຢູ່ແບບນີ້ ຄັນເວົ້າເລື່ອງຢູ່ທີ່ທາງເອງນີ້ກໍແພງເດ້ພີ່ນ້ອງເອີຍ. ລາວຈະໄປທີ່ ໄປຖ່າຍ ໄປໃສນະ? ໄປຖ່າຍ ເຈັບທ້ອງ. ໃຫ້ອົດກໍບໍ່ໄດ້. ໂອ້ຍ ໂອເຄ ໂອເຄ ເອົາແລ້ວ ໃຫ້ເບິ່ງໄດ້ ພະລາດລົ້ມເຈັບອີກແລ້ວ ເຈັບທ້ອງພີ່ນ້ອງເອີຍ. ປ່າຢູ່ດົງບໍ່ມີຫ້ອງນ້ຳຫ້ອງໃນເນາະ. ແມ່ນ. ອັນນີ້ແຕ່ວ່າມີນ້ຳເພິ່ນກໍເຈາະໄດ້ຢູ່ ຢູ່ນີ້ພີ່ນ້ອງ. ບໍ່ໄດ້ກວດ ຄັນກວດນັ້ນຢ້ານຢຽບ ແຕ່ວ່າລະເບີດນັ້ນແຫຼະ. ຢ່າຊາ. ໂອ້ ບໍ່ກ້າເຂົ້າເດ້. ເຊົາໂລດເດ້. ເຫັນເຮົາຍອມໂລດ ຄືເຮົາເຂົ້າມາແຕ່ນີ້ນີ້ ເຮົາຍອມເລື່ອງໂຕນີ້ແຫຼະ. ລະເບີດຄົນເຮົານີ້ ບໍ່ແມ່ນລະເບີດ ກໍອັນນີ້ແຫຼະເຮົາເວົ້າ ນີ້ແຫຼະອ້າຍເຮົາເວົ້ານະ ໂຕນີ້ແຫຼະ ສ່ວນຫຼາຍເຮົາໄປນະ ລະເບີດໂຕນີ້ແຫຼະ. ສ່ວນຫາວແຮງກໍແຕກໝົດບ້ານຢູ່ນັ້ນເລີຍ ໝົດນະ. ຢູ່ສວນເຈົ້າຫັ້ນບໍ່? ໝົດບ້ານຢູ່ພຸ້ນນະ. ຄັນຊິວ່າເອົາສວນເຈົ້າເປັນທີ່ພັກພິງນະເນາະ. ແມ່ນ. ຄັນລາວຢູ່ນີ້ກໍ ຄົນອື່ນເຂົາຮ້າຍ ເຮົາບໍ່ໄດ້ຮ້າຍເດ້ ຕາມສະບາຍ ພາກັນຍາດກັນຢູ່ພຸ້ນແຫຼະ. ພຸ້ນແຫຼະ ບ່ອນໜຶ່ງບັດ ເຂົາເຈົ້າບັດຄືບໍ່ຄ່ອຍເຮັດຫ້ອງນ້ຳກັນຢູ່ນີ້ເນາະ ເປັນຈັ່ງໃດເນາະ. ຍັງອັນນັ້ນ ຄັນມັນອັນນັ້ນ ມັນແດດ ຂ້ອຍຊິທາສວນນີ້ແລ້ວ ມາ ຝົນຕົກນີ້ບໍ່ໄດ້. ເຮັດຫ້ອງນ້ຳຫ້ອງໃນແລ້ວກະພໍໄດ້ນັ້ນເນາະ. ບາງເທື່ອບາງທີນີ້ຍ່າງຕາມໝູ່ບ້ານນີ້ ໂອ້ຍ ເພິ່ນເວົ້າໄດ້ພີ່ນ້ອງ. ເອົາ ຊະເນາະ ມີແຕ່ວ່າມື້ນີ້ເຮົາ ອັນນ່າ ພາທາງປ້າລຸງ FC ມາຮັບມາຊົມເບິ່ງນຳກັນ ພື້ນດິນໂຕນີ້ເນາະ ຕາມຄວາມເໝາະສົມ ຕາມທີ່ບໍ່ແຊງເຫັນນີ້ກໍວ່າໂອເຄພີ່ນ້ອງ ແຕ່ວ່າລາຄານີ້ພີ່ນ້ອງວ່າເຫັນດີນຳບໍ່ ຈັ່ງໃດກໍຝາກຕິດຕາມ ແລ້ວກໍຄອມເມັນ ແລ້ວກໍໃຫ້ຄຳແນະນຳນຳກັນເນາະພີ່ນ້ອງເນາະ. ນະ ສະຖານທີ່ນີ້ຖາມວ່າໂອເຄບໍ່ 100% ພີ່ນ້ອງ ເໝາະສຳລັບທາງຄອບຄົວລາວຢູ່ ຢູ່ນອກກໍບໍ່ນອກເກີນ ແລ້ວກໍເໝາະສຳລັບທາງລ້ຽງເປັດລ້ຽງໄກ່ ຫຼືວ່າສ້າງອາຊີບໄດ້ ເພາະວ່າມັນບໍ່ໄດ້ ຖ້າວ່າຄືຢູ່ໃນບ້ານນີ້ກະມັນຊິແອອັດເນາະ. ແມ່ນ. ອັນນີ້ຢູ່ນອກບ້ານນີ້ລາວກະສຳບາຍນະພີ່ນ້ອງ ນອກກໍບໍ່ນອກປານໃດ ກໍຄືນີ້ແຫຼະ ຍ່າງມານີ້ແຫຼະ. ເອົ້າ ສະຫຼຸບແລ້ວກໍງາມພີ່ນ້ອງເອີຍ ທີ່ດິນເພິ່ນນີ້ຂຶ້ນຢູ່ກັບພີ່ນຳນ້ອງ ແລ້ວກໍທາງຜູ້ໃຫຍ່ວ່າຊິມອງເຫັນຄອບຄົວລາວສ່ຳໃດບາດນີ້ພີ່ນ້ອງເນາະ. ເອົາ ຕາມນັ້ນເລີຍອ້າຍເດີ ມີແຕ່ວ່າຂອບໃຈຫຼາຍໆ ຖ້າວ່າມີຫຍັງເພີ່ມເຕີມກໍດຽວຊິພູດຄຸຍກັບອ້າຍປັນ ແລ້ວກໍຊິນຳກັນອີກຄືເກົ່າອີກເທື່ອໜຶ່ງເດີ. ຂອບໃຈ ຫຼາຍໆ ໂດຍ ເອົາ ຂອບໃຈເດີ. ໂດຍ ອ້າຍ ໄປໃສ່ປັນ ມີແຕ່ວ່າຫັ້ນລະ ດຽວອັນນ່າທາງນ້ອງຄຳດີກໍດຽວຊ່ວງແລງໆພຸ້ນລະ ແພດເພິ່ນຊິມາລ້າງ ແລ້ວກໍຄ່າໃຊ້ຈ່າຍກໍຍັງບໍ່ທັນໄດ້ຊຳລະຈ່າຍເພິ່ນຢູ່ພີ່ນ້ອງ ເພາະວ່າໂທຫາແລ້ວກໍຍັງບໍ່ຮັບ ແຕ່ວ່າກໍຊິບໍ່ປານໃດດອກເນາະ ມີແຕ່ວ່າເອົາຕາມນັ້ນເດີພີ່ນ້ອງເດີເນາະ ກະເງິນຈຳນວນ ບໍ່ຊຽງຈະແບ່ງເປີດສົມທົບນີ້ 5 ລ້ານກີບ ແລະອີກ 5 ລ້ານນະເອົາໄວ້ຮັກສາທາງນ້ອງຄຳດີ 500,000 ກີບ ຊື້ແນວຢູ່ແນວກິນມາຝາກມາຕ້ອນລາວເນາະ ພີ່ນ້ອງເນາະ. ຝາກຕິດຕາມເບິ່ງນຳກັນ. ໄປຊະ ມີແຕ່ວ່າເຮົາຊິໄປວຽກຕໍ່ກັນໄດ້ປັນເດີ ໂດຍ ຖ້າວ່າມີຫຍັງເຄື່ອນໄຫວເພີ່ມເຕີມກະ ແລະເນາະ ລົບກວນຄືເກົ່າເດີ. ໂດຍ ຂອບໃຈຫຼາຍໆ ທັງອັນນ່າ ເອື້ອຍປັນນຳພີ່ນ້ອງທີ່ຕິດຕາມ ແລ້ວກໍຮູ້ຈັກນຳກັນມາເນາະ ຈົນຮອດມື້ນີ້ພີ່ນ້ອງ ກໍຖ້າວ່າພີ່ນ້ອງວ່າເຫັນດີນຳ ກໍເບິ່ງນຳກັນຍາວໆອີກເນາະ. ເອົ້າ ມັນຍັງໄວແທ້ນີ້ ຢ້ານເຮົາເມືອປະ. ໂອ້ຍ ລ້າງຢູ່ບໍ່ເນາະ ກົ້ນນີ້ບັດນີ້ ເມື່ອຍ. ເອົາ ບໍ່ເປັນຫຍັງ ຄັນໄດ້ຫາກິນເຂົ້າກິນນ້ຳ ເຮົາຊິກັບກ່ອນບັດນີ້ເດີ. ໂດຍ ເອົາ ສະບາຍດີກ່ອນເນາະ. ສະບາຍດີ. ໂອ້ຍເນາະ ພີ່ນ້ອງເອີຍ ແລ້ວນີ້ເນາະ. ເອົາ ນັ້ນລະ ຕາມນັ້ນລະເນາະ. ໄປວຽກຕໍ່ກ່ອນ ຫຼືວ່າງາມພີ່ນ້ອງ ທີ່ດິນກໍອອກມານີ້ ນີ້ເດ້ເຮືອນລາວຢູ່ນີ້ ເຮືອນໝ່ອງກໍລາວຢູ່ນີ້. ແຕ່ວ່າເວົ້າເຖິງນະ ກໍຄືໝ່ອງຢູ່ໝ່ອງເກົ່ານີ້ລາວບໍ່ຢາກຢູ່ເນາະ. ແມ່ນ. ມັນນ້ອຍໆ ຄັນວ່າຢູ່ໝ່ອງເກົ່ານີ້ກະ ໜຶ່ງມານີ້ມັນທີ່ມັນແຄບ ແຄບ ແຄບ ແລ້ວກະ ຄັນຊິເວົ້າກະມັນ ອັນນັ້ນ ແບບເຮົາຊິຕັ້ງເຮືອນ ອອກໄປນີ້ກໍບໍ່ໄດ້ ອອກໄປພຸ້ນກໍບໍ່ໄດ້ ອອກໄປນີ້ກໍບໍ່ໄດ້. ຄັນຊິຕັ້ງກໍຕັ້ງແຕ່ບ່ອນເກົ່າ ບໍ່ຕີງບ່ອນນັ້ນແບບນັ້ນ. ມັນຮູ້ຈັກແນວໃດເນາະ. ເຂົາເວົ້າໃສ່ ເຂົາເວົ້າແບບນັ້ນ. ມັນແອອັດເຊາະ ເຂົາຊິວ່າ ແມ່ນ ເຂົາບໍ່ອັນນັ້ນຊະເນາະ ເຮົາຢູ່ໝ່ອງ ແມ່ນ ເລີ່ມຕົ້ນໃໝ່ເບິດຊະ. ແມ່ນ. ມັນຈະເປັນ ຄັນເຮົາຊື້ເສຍເງິນກໍຍັງເຂົາຈົ່ມອີກແບບນັ້ນ. ຊື້ແລ້ວຍັງມາເມື່ອຍນຳອີກກໍບໍ່ເອົາແລ້ວແບບນັ້ນເນາະ. ແມ່ນ ອັນນີ້ສະບາຍ ຢູ່ນີ້ສະບາຍແລ້ວເນາະ ບໍ່ມີຫຍັງລະ ເບິ່ງລະ ດິນເຮົາພັດຕິດພຸ້ນອີກ ດິນເຮົາແຕ່ພຸ້ນເລີຍ ຕິດພຸ້ນ ງາມກວ່າ. ແຕ່ລາວໄດ້ດິນໂຕນີ້ ລາວໄດ້ດິນເຮົາກໍລາວໄດ້ ລາວລ້ຽງຢູ່ພຸ້ນໄດ້. ນຳດູແລເລີຍແຫຼະເນາະ. ແມ່ນ ເຮົາໄຖໃຫ້ລາວ ແລະໃຫ້ລາວລ້ຽງເລີຍ ລາວລ້ຽງຫຍັງເຮົາກໍສົ່ງເສີມໃຫ້ລ້ຽງຢູ່ພຸ້ນ. ແມ່ນຫັ້ນແຫຼະເນາະ. ແມ່ນ. ໂອເຄ ສະບາຍ ໂອເຄເນາະ. ຄັນຊິຊື້ດິນເຮົາເລີຍກໍບໍ່ດີຄືກັນ ເຮົາແນະນຳແລ້ວຍັງໄປດຶງໄປຢູ່ນຳອີກ. ມັນຈັກແນວໃດເນາະ. ແມ່ນ. ຢູ່ໃກ້ກັນຫັ້ນແຫຼະເນາະ. ແມ່ນ ດີລະ. ແມ່ນ. ໄປຊະເຮົາເນາະ ຈັ່ງວ່າຈັ່ງຄຸຍນຳກັນບາດນີ້ພີ່ນ້ອງເນາະ ນຳສະເໜີແລ້ວກະ ລາວເນາະ ຢາກໄດ້ດິນເຮົາເລີຍ ເຮົາວ່າ ຕາມເບິ່ງນຳກັນອີກເນາະ. ເຮົາຊ່ອຍແລ້ວເຈົ້າຫຼາຍ. ດິນຢູ່ໝ່ອງເກົ່ານີ້ ນີ້ແຫຼະພີ່ນ້ອງ ຄືເຮົາເຫັນນັ້ນແຫຼະ ແຄບໆ ຈາກກົກຕົວນັ້ນມານີ້ ກົກເຮືອນນີ້ກໍຕີແຄບ ແລ້ວກໍຢູ່ໃກ້ກັນ ດຽວຜິດຖຽງກັນອີກ. ແມ່ນ ໂອ້ຍ ບໍ່ໄດ້ພີ່ນ້ອງເອີຍເນາະ ຄັນຊິເວົ້າກະ ໄປເນາະ ລາກ່ອນເດີພີ່ນ້ອງເດີເນາະ ດຽວມີຫຍັງເພີ່ມເຕີມກໍຈັ່ງວ່າຈັ່ງຄຸຍນຳກັນເນາະ ລາຄົງລາຄາຕາມທີ່ອ້າຍເພິ່ນນຳສະເໜີມາ ພີ່ນ້ອງເຫັນດີນຳບໍ່ ຫຼືວ່າບໍ່ເຫັນດີກະ ແລະ ພີ່ນ້ອງ ເນື້ອທີ່ນີ້ຍາວເກືອບ 30 ກວ້າງນີ້ເກືອບ 25 ຄັນຊິເວົ້າກໍ 25 ຄູນ 30 ປະມານນີ້ແຫຼະພີ່ນ້ອງ ເນື້ອທີ່ກວ້າງເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ.